ສຸກສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ອີກເປັນມື້ໜຶ່ງ ທາງພໍ່ບ້ານພໍ່ຫຼໍ່ກໍໄດ້ພາລູກພາຫຼານເນາະ ກິນເຫຼົ້າຂາວ ພາລູກພາຫຼານມາກິນເຂົ້າປ່າ ຕາມເຄີຍ. ເຂົ້າກ້ອງບໍ່ເຮົານີ້ກໍໄດ້. ແມ່ນລະ ທີ່ເກົ່າເວລາເດີມເດີ. ທີ່ເກົ່າເວລາເດີມ ຢູ່ຂຸນນ້ຳໜອງເທົາ ເມືອງທ່າແຂກ ແຂວງຄຳມ່ວນ. ທາງພໍ່ບ້ານພໍ່ຫຼໍ່ນີ້ກໍຄືວ່າແຫຼະ ຜູກພັນກັບວິຖີຊີວິດ ກໍຜູກພັນກັບທຳມະຊາດເນາະ. ຄັນບໍ່ໄດ້ມາມື້ໜຶ່ງສອງມື້ແລ້ວ ແລ້ວກໍງ່ວມເຫງົາເນາະ ຢາກໄປຢາກມາ. ເໝືອນກຳລັງກິນເຂົ້າ ດຽວນີ້ກຳລັງກິນເຂົ້າ ກຳລັງກິນເຂົ້າ ກຳລັງກິນເຂົ້າ. ມາເດີ ມາເດີ ເອົາງ່າຍພ້ອມກັນເດີ. ເອົາງ່າຍ ເອົາງ່າຍ ກິນນີ້ລະ ປີ້ງປາບ້ານເຮົານີ້ລະ. ປີ້ງປາບ້ານເຮົາມັນແຊບອີ່ຫຼີ ເພິ່ນວ່າຫັ້ນເດ້. ມີເພງຍ່ອຍໄປໜ້ອຍໜຶ່ງເນາະ ພໍຫອມປາກຫອມຄໍເນາະ ທ່ານຜູ້ຊົມ. ຄັກລະ ຄັກລະ ຄັກ. ເດີ ທ່ານຜູ້ຊົມເອີຍ ປູປາໜ້າໜຽວກໍຊ່ຳນີ້ລະ. ປາຂາວບ້ານເຮົາ ມັນແຊບອີ່ຫຼີ ເພິ່ນວ່າ ກິນແລ້ວກິນຍາມໃດກໍບໍ່ເປີດບໍ່ເຫຼືອເນາະ. ຕຳໝາກຖົ່ວ ສົ້ມຜັກກາດ ຄັກບໍ່ພີ່ນ້ອງ? ບ້ານຂ້ອຍອຸດົມສົມບູນເລີຍເດີ. ໃນນ້ຳກໍມີປາ ໃນນາກໍມີເຂົ້າ. ເອົາເຂົ້າໃສ່ເລົ້າໄວ້ກໍນອນເວົ້າກໍຄືເນາະ ເຂົ້າເຕັມເລົ້ານອນເວົ້າກໍຄື ເພິ່ນວ່າ. ເງິນເຕັມຖົງ ເວົ້າອົງກໍໄດ້ ແມ່ນບໍ່ທ່ານຜູ້ຊົມ? ພໍ່ບ້ານພໍ່ຫຼໍ່ລະຄົນແກ່ແລ້ວ ຢາກເວົ້າພະຍາຍ້ອຍໄດ້ເດີ. ອັນນີ້ລະຄືເປັນສາຍໜອງ ສາຍໜອງເທົາ ລອບໆພູຜາປ່າໄມ້ນັ້ນນີ້ແຫຼະ ທຳມະຊາດສວຍສົດງົດງາມ. ເພິ່ນເສຍອັນນັ້ນມ້ຽນໄວ້ ຄັນບໍ່ນັ້ນມັນກໍຊິເນົ່າເນາະ. ເບິ່ງແລ້ວເບິ່ງອີກເດີ ປາເພິ່ນເດີ. ອັນນີ້ສະເພາະຕອນແລງນີ້ເດ້. ກ້ອງນັ້ນອີກ. ໂອ້ ເອົາ ແຕ່ອັນນີ້ແມ່ນທຳມະດາອີກ ອັນນີ້ກໍໄດ້ນ້ຳແຂງໄດ້ແລ້ວບໍ່? ຖ່າຍແລງອີກ. ນ້ຳແຂງໃສ່ແລ້ວບໍ່? ບໍ່ໃສ່ກໍໄດ້ນ້ຳແຂງ. ຊື້ມາພ້ອມ. ບໍ່ນັ້ນບໍ່? ບໍ່ສະໜັບສະໜູນນ້ຳແຂງ. ນີ້ ກິນແບບນີ້ ເຂົາເຈົ້າເຄີຍກິນບໍ່? ໃສ່ ເນາະ. ເອົາຂົມໜ້ອຍ. ປາຂາວບ້ານເຮົາລະກິນແລ້ວແຊບອີ່ຫຼີ. ຄັກ ມັນຄັກແບບນີ້ລະທ່ານຜູ້ຊົມ ແມ່ນບໍ່? ເອົາຂຶ້ນຈາກນ້ຳໃໝ່ໆ ເອົາຂຶ້ນຈາກນ້ຳມາແລ້ວກໍຈີ່ ປີ້ງກໍຍັງບໍ່ຈະຄັກປານໃດ. ຄົບແລ້ວບາດນີ້ກິນເຫຼົ້າ. ຈີ່ແລ້ວໃຫ້ມັນເກືອກຂີ້ເຖົ້ານຳ ສະເພາະພໍ່ບ້ານພໍ່ຫຼໍ່ໃດ ເກືອກຂີ້ເຖົ້ານຳແດ່ ສຸກບໍ່ສຸກແດ່ ແລ້ວກໍຫ້ຳລົງໄປ. ໂອ້ຍເນາະ ໄດ້ອີຫຍັງ ຢາດອງຫັ້ນເນາະ ກະລອກລົງໄປ. ໂອ້ຍ ສຸດຍອດເລີຍ. ນີ້ລະ ມັກໜ້າຫຼາຍຕາ ລູກໆຫຼານໆ ມາກິນເຂົ້າປ່າສາມັກຄີ. ມາເດີ ມາເດີ ມາກິນນຳພໍ່ບ້ານພໍ່ຫຼໍ່ເດີ. ສາຍໜອງເທົາຕາມເດີມ. ຄັກຫຼາຍ ຄັກຫຼາຍ. ໂອ້ ປີ້ງປາກໍເດີ. ໂອ້ຍ ເບິ່ງພໍ່ບ້ານພໍ່ຫຼໍ່ຊິຊີມເບິ່ງນະ. ນະ ອັນເດີ ນີ້ເດີ ຊີມເບິ່ງກ່ອນເດີ. ໂອ້ຍ ກິນແລ້ວມັນກໍແຊບອີ່ຫຼີແຫຼະ ປາຂາວບ້ານເຮົາ. ຈັກໜ້ອຍພໍ່ບ້ານພໍ່ຫຼໍ່ຊິແຕ່ງເພງໃສ່ນີ້ ໄດ້ແຕ່ສອງຄຳສາມຄຳ. ຊິໂທຫາອາຈານອິນຕອງ ເພິ່ນແຕ່ງເພງໃຫ້ກ່ອນນະ. ເຮັດລະມາດຸໂພດສາຍໜອງນະ. ຜູ້ກິນຜູ້ກ້ອຍເນາະ ອັນນີ້ເນາະ. ປິດອອກແລ້ວ ເກັບອອກ. ຜູ້ກິນຜູ້ກ້ອຍ ອັນນີ້ນະ ເພິ່ນເຮັດລະ ປິດອອກເອົາ. ເພິ່ນກ້ອຍເດີນີ້ເດີ. ເດ້ ເພິ່ນກຳລັງບີບສົ້ມໃສ່ເນາະ ສົ້ມໝາກນາວ. ສົ້ມໝາກນາວ ສົ້ມໝາກນາວ. ຄັກຫຼາຍ ຄັກຫຼາຍ. ມັກບໍ່ທ່ານຜູ້ຊົມ? ແຫ່ກໍຍັງ ອັນນັ້ນບໍ່ໝົດນະ ແຫ່ກໍໄດ້. ເຫຍື່ອຫຼາຍ. ໂອ້ຍ ບໍ່ວ່າ. ເຮັດອັນນີ້ເດີ ນີ້ເດີ ອາຫານບ້ານເຮົາ. ກິນແລ້ວແລ້ວມັນແຊບອີ່ຫຼີໄດ໋ ແບບນີ້ໄດ໋. ກ້ອຍປາ ກ້ອຍປາ. ເພິ່ນຄັ້ນເຮົາໄດ້ວ່າ ຄັ້ນເຮົາໄດ້ວ່າຈົນ ເພິ່ນຄັ້ນເຮົາໄດ້ຈົນບໍ່ເຫັນຕ້ອນມັນໄດ໋ ຈົນໝຸ່ນ ເພິ່ນຄັ້ນນະ ຄັກໄດ໋. ສົ້ມໝາກນາວ ສົ້ມໝາກນາວ. ມັນບໍ່ມີຮາງມົດແດງທ່ານຜູ້ຊົມເອີຍ ຄັນມີຮາງມົດແດງແລ້ວກໍເອົາຮາງມົດແດງມາໃສ່. ຄັກຫຼາຍ. ເອົາ ປາແດກນີ້. ອີ່ມໝົດທຸກຄົນແລ້ວບໍ່ໃນພວກນີ້? ຍັງເດ້. ຮະ? ກິນຖ້າກ້ອຍປາ. ເອີ ສຸກແລ້ວນະ. ກິນຖ້ານັ້ນ. ສຸກແລ້ວນະ ປາແດກ. ໂອ້ຍ ອັນນີ້ແຫຼະແກ້ມຖ້າກ້ອຍປາ. ຄັກຫຼາຍ ຄັກຫຼາຍ. ເອີ ຄວາມສຸກໃນຊີວິດ ທ່ານຜູ້ຊົມເອີຍ ຫາຍາກແຫຼະແບບນີ້ນະ. ນ້ຳໂດນ ນ້ຳໂດນ. ເອີ ແດດຮ້ອນແດດໄໝ້ ເພິ່ນກໍບໍ່ໄດ້ຢູ່ ເພິ່ນຫາປູຫາປານະ. ຊຸມຊົນເພິ່ນດຸໝັ່ນຂະຫຍັນພຽນ. ເອີ ອັນນີ້ແຫຼະເພິ່ນຕຶກກະດຸງ. ເພິ່ນຕຶກກະດຸງຢູ່ສາຍນ້ຳໂດນ ທ່ານຜູ້ຊົມເອີຍ. ເອີ ຮ້ອນແດດຢູ່ເພິ່ນກໍຫາ ພາບຢາກໄດ້ຢາກກິນເນາະ. ມັກກະທຶກຢູ່ບໍ່ນາງ? ເອີ ເດ້ ປານ້ອຍເດ້. ເອີ ຄົນບໍ່ກວນ ຄົນຫວ່ານແຫຫຼາຍໆ ພຸ້ນແຫຼະ. ເອີ ມັນຕື່ນ ມັນຕື່ນອັນແຫລະທຶກ. ເອີ ອັນນີ້ມັນຄົນບໍ່ຫຼາຍມື້ນີ້ ຢ້ານມັນມື້ອື່ນພຸ້ນຄົນຫຼາຍ. ແຕ່ເກົ່າມັນບໍ່ໄດ້ຄົນໃດ. ເອີ ເອີ ອັນນີ້ມັນບໍ່ມີຄົນກວນ ແລ້ວປາມັນບໍ່ແລ່ນ. ເອີ ປາມັນບໍ່ແລ່ນ. ຫ້າຄົນກໍໄດ້ ພຸ້ນກໍສອງຄົນໜຶ່ງພຸ້ນ. ເອີ ມື້ອື່ນວັນທິດພຸ້ນແຫຼະ ມັນຍັງຊິຫຼາຍຄົນ. ອັນນີ້ນະເປັນເຮືອ ຫັ້ນເດີ ເຮືອຫາປາ. ເອີ ໜຶ່ງລຳ ສອງລຳ ສາມ ສີ່ ຫ້າລຳ ຢູ່ທາງພຸ້ນອີກ. ເອີ ເພິ່ນຫາປາລະຫາຕະຫຼອດແລ້ງຕະຫຼອດຝົນ. ເອີ ຫາປາຂາຍ ອາຊີບເພິ່ນ ກະປະເພດວ່າອຸປະກອນກະເປັນມອງຫັ້ນລະເນາະ. ເອີ ມອງນ້ອຍມອງໃຫຍ່. ດຽວນີ້ກະນ້ຳກະບົກຫຼາຍແລ້ວ. ເອີ ປາມັນກະຊິຍັງຢູ່ ແຕ່ມັນກະຊິນ້ອຍລົງຫັ້ນແຫຼະ. ເອີ ຊິນ້ອຍລົງ. ຜູ້ໃດຫາເປັນຈັ່ງຊິໄດ້ຫຼາຍ. ເອີ ຄັນສ່ຳພໍຢູ່ພໍກິນນີ້ເຖີ ມັນໃຜຫາກໍໄດ້. ເອີ ອັນເດັກນ້ອຍ 3-4 ຂວບກະໄດ້. ເອີ ຫາງົມໄປຕາມຕາຝັ່ງນະ ເພາະວ່າມັນປາຫຼາຍ. ເອີ ທ່ານຜູ້ຊົມເອີຍ ອັນນີ້ນະມັນເປັນໜອງຫຼັກໆຂອງແຂວງຄຳມ່ວນ. ເປັນການຫຼໍ່ລ້ຽງຊີວິດການເປັນຢູ່ໃຫ້ພໍ່ແມ່ປະຊາຊົນ. ເອີ ມັນຢູ່ເຮືອນມັນຮ້ອນມັນໄໝ້ຫຼາຍ ເອີ ອຶດອັດ ມາຫາຢູ່ຫາກິນຕ່າງອາບນ້ຳ. ເປັນແບບນັ້ນ. ເອີ ອັນນີ້ຄືເພິ່ນ ອັນນັ້ນນະ ເພິ່ນງົມຫອຍ ຫອຍກໍຫຼາຍໄດ໋. ເອີ ຫອຍກໍບໍ່ໄດ້ຫຼາຍເນີ ຜູ້ໃດດຸຜູ້ໃດໝັ່ນກໍງົມກໍໄດ້ເປັນ 2-3 ໂລ. ພີ້ ເອີ ຕອນນັ້ນຫວ່າງ 2 ທິດຫຼັງ ພໍ່ບ້ານພະເລາະກໍ ອັນນັ້ນງົມເອົາກໍໄດ້ຢູ່ປະມານ 2 ໂລ. ເອີ ເອົາມາແຊ່ໄວ້ແລ້ວກໍ ເອີ ຕົ້ມກິນແກງກິນ. ພໍ່ບ້ານພະເລາະລະມັກແກງຫອຍໄດ໋. ເອີ ເທື່ອກໍແກງນະ ເທື່ອກໍຕົ້ມຈ້ຳແຈ່ວສົ້ມ. ກໍຄັກໄປແນວໜຶ່ງ ລົດຊາດເນາະ. ທ່ານຜູ້ຊົມເດີ ມັກຄືພໍ່ບ້ານພະເລາະບໍ່? ເອີ ມັກແກງຫອຍ ເອີ ຫອຍຈູບໄດ໋. ເອີ ຫອຍໂຄ້ງກໍບໍ່ມັກປານໃດ. ເອີ ມັກຫອຍຈູບ.